ບາຍດີເນາະ ລູກຄ້າ PCP ເດີ ທຸກທ່ານເດີ. ນີ້ເຮົາຈະມາຖ່າຍເຄື່ອງໃຫ້ລູກຄ້າໄດ້ເບິ່ງເນາະ. ອັນນີ້ມາເປັນຕາຕິໂກເດີ ແຕ່ວ່າໃສ່ກ້ອງມັກກຸນເນາະ ເປັນຖັງອາລຸກຸນມຸນເນາະ ຖັງອາລຸກຸນມຸນ. ເລົາເປັນເລົາໂປລີກອນເນາະ ເກັບສຽງແກນເຕັກເນາະ. ເລົານີ້ເລົາຈະເອົາ 40 ເຊັນເດີ ແຕ່ວ່າຖັງນີ້ເປັນຖັງນ້ອຍ ລູກຄ້າຄົນນັ້ນເຂົາຈະເອົາຖັງນ້ອຍເນາະ ຖັງ 4.0 ເດີ. ວາວນີ້ເປັນວາວແບບແຫວນເນາະ. ລາຄານີ້ມັນກໍຖືກໆຢູ່ເນາະ ລາຄານີ້ມັນແຄ່ປະມານ 9,800,000 ກີບເດີ ນ້ອງກໍບອກລາຄາເດີ. 9,800,000 ນີ້ໄດ້ຊຸບ ໄດ້ລູກປືນແຖມໜຶ່ງກັບເດີເນາະ. ຖ່າຍໃຫຍ່ນະ ອັນນີ້ກໍເປັນ C2 C2 ກໍຄືເກົ່າເນາະ ລົງຄລິບຫຼາຍແລ້ວເນາະ. ສະປຣິງຄອນຈະປັບຢູ່ນີ້ ໄກ່ໂມມັນຈະ 15 ນັດເນາະ. ວາວບລັອກທູ ຖັງຄາບອນ 0.5 ເລົາ 50 ສັງເນາະ ເກັບສຽງ FM5 ເນາະ. ກ້ອງ BSA ເໝືອນເດີມເນາະ. ນີ້ຕົວລັອກມັນກໍຍັງຢູ່ນີ້ ໂອ້ ງາມຫຼາຍເດ້. ຕົວນີ້ຈະຢູ່ທີ່ 14,500,000 ກີບເດີ ມີສູບເຕີມລົມພ້ອມ ແຖມລູກປືນໜຶ່ງກັບ ມີຮັບປະກັນເດີ. ນີ້ສອງບອກນີ້ ລູກຄ້າມັກແບບໃດກໍແຈ້ງເຂົ້າມາຫາເດີ. ຊອບແບບໃດກໍແຈ້ງມາເລີຍ ຢາກປະກອບແບບໃດ ລຸ້ນໃດ ເອົາເລົາຍາວຂະໜາດໃດເນາະ ເອົາຖັງຫຍັງ ເອົາກ້ອງຫຍັງ ເອົາເປັນລຸ້ນໃດກໍມີໝົດເນາະ. ມີເຄື່ອງມີຫຼາຍຢູ່ເດ້ ນີ້ກ້ອງຂ້ອຍຫຼາຍຢູ່ ສຸດໂລດເນາະ. ຖ້າລູກຄ້າສົນໃຈກໍແຊັດເຂົ້າມາຫາເດີ ຢູ່ຮ້ານກອນໂດກໍມີເດີ C2 M4 ເນາະ ມີໝົດເດີ. ສົນໃຈກໍທັກເຂົ້າມາຫາ ຂອບໃຈຫຼາຍໆເດີ ທີ່ເຂົ້າມາດູຄລິບຂອງນ້ອງ ທີ່ຝາກໃຫ້ກົດແຊ ກົດໄລ ກົດຕິດຕາມເດີ ຂອບໃຈ.